ບຸນກອງເນາະ ເປັນນັກສຶກສາປີ 3 ລ້ຽງສັດເນາະ ຊຶ່ງປັດຈຸບັນນີ້ໄດ້ມາຢູ່ປະຈຳຟາມສັດປີກນີ້ເນາະ. ໃນມື້ນີ້ເນາະ ຈະມາແນະນຳກ່ຽວກັບສ່ວນປະກອບຂອງຕູ້ຟັກໄຂ່ເນາະ ຊຶ່ງຕູ້ຟັກໄຂ່ເນາະ ທຳອິດມັນຈະມີ ຫຼັງຈາກທີ່ເຮົາອະນາໄມໄຂ່ແລ້ວເນາະ ຂັ້ນຕອນຕໍ່ໄປເຮົາຈະເອົາໄຂ່ໂຕນີ້ໄປເຂົ້າຕູ້ເລີຍເນາະ. ຫຼັງຈາກທີ່ວ່າເຮົາເອົາໄຂ່ເຂົ້າຕູ້ເນາະ ໄດ້ອາທິດໜຶ່ງແລ້ວເນາະ ເຮົາຈະມີການເອົາໄຂ່ມາສ່ອງເບິ່ງເນາະ ສ່ອງເບິ່ງວ່າ ເພື່ອເຮົາຢາກຮູ້ວ່າໄຂ່ຫັ້ນມີໂຕໃດມີນ້ຳເຊື້ອ ແລ້ວກໍໂຕໃດບໍ່ມີນ້ຳເຊື້ອເນາະ. ຖ້າວ່າໂຕໃດບໍ່ມີນ້ຳເຊື້ອເນາະ ເຮົາກໍສາມາດເອົາອອກໄປໄວ້ນອກເລີຍເນາະ ໂຕນີ້ເນາະ. ເຖິງວ່າຄັນວ່າເຮົາປະໄວ້ຫັ້ນ ມັນກໍຈະບໍ່ແຕກອອກມາເປັນໂຕເດ້ ເຮົາຈະເອົາອັນໄຂ່ໂຕນັ້ນອອກໄປນອກ ອອກໄປໄວ້ນອກເລີຍເນາະ. ຖ້າວ່າໂຕໃດມີນ້ຳເຊື້ອເນາະ ໂຕທີ່ມີນ້ຳເຊື້ອມັນຈະມີສີແບບມົວໆໄວ້ເນາະ. ຄັນວ່າໂຕທີ່ບໍ່ມີນ້ຳເຊື້ອມັນຈະບໍ່ເຫັນຫຍັງເລີຍເນາະ.